ເຈັບທ້ອງ. ໂອ້ ແມ່ເຈັບທ້ອງ. ໂດຍ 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 ແລ້ວກະແນວກິນບໍ່ມີ. ບໍ່ມີ. ເຂົ້າເຫຼືອຫຼາຍບໍ່ຢູ່ຕອນນີ້ ມີຢູ່ບໍ່ເຂົ້າ? ບໍ່ມີ. ບໍ່ມີເລີຍ. ມີມາຢູ່ບໍ່ ຖາມຢູ່ນະ. ເອົາ ບືນບານ ບືນໄປກິໂລ. ຍັງແຕ່ 3 ໂລ. ຍັງ 3 ໂລ. ໂດຍ. ໂດຍ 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 ພີ່ນ້ອງເອີຍເນາະ ອາຍະກິນໄຂ່ໄດ້ບໍ່? ກິນໄຂ່ໄດ້ບໍ່? ຈ້າໄດ້ເນາະ. ຈ້າໄດ້ນະ ຄັນວ່ານັ້ນນະ ລູກຊິເອົາມາໃຫ້ ເຮົາກໍຊິເອົາເງິນເຮົານີ້ແຫຼະຊື້ມາໃຫ້ຢາ. ໂດຍ ໂດຍ ໂອ້ຍ ເອົາ ສະບາຍດີໄດ້ເດີ ສະບາຍດີ. ໂອ້ ບໍ່ໄດ້ພໍ້ແຕ່ເຫິງ. ໂດຍ ຈຳໄດ້ຢູ່ບໍ່ນີ້? ຈຳເຮົາໄດ້ຢູ່ບໍ່? ຄືອັນບໍ່ຕຽງ. ບໍ່ຕຽງ. ຂີ່ລົດຜ່ານມາເມື່ອກີ້ນີ້ພີ່ນ້ອງເນາະ ເຫັນເຂົາເຈົ້າກຳລັງຊົມແຊວຢູ່ຕາລ່າງເຕັມຢູ່. ໂອ້ ກຳລັງກິນຫຍັງຢູ່ເນາະ? ໂດຍ ບັນຊວນ ບັນຊວນ ບັນຊວນນີ້ສະບາຍດີບໍ່ນາງ? ສະບາຍດີ ສະບາຍດີ. ກຳລັງຊົມແຊວກັນກິນສົ້ມຢູ່. ໂດຍ ໃສ່ເຮົາມາແລ້ວຄືເບິດຊິ ກິນປະເບິດລຸງແລ້ວບໍ່? ກິນປະເບິດລຸງ ກິນປະ ກິນເບິດປະລຸງແລ້ວບໍ່? ຈັ່ງຊັ້ນໄດ້ແມ່ ເວົ້າກັບກັນແລ້ວຊຸມື້ນີ້ນະ. ໄດ້ກິນນຳເຂົາຢູ່ບໍ່ລະລະ? ບໍ່ປອບ. ບໍ່ໄດ້ກິນ ເຂົາກິນເບິດກ່ອນ. ຕ້ອງໄປໃສມາຄືແຕ່ງໂຕອໍແທ້ມື້ນີ້? ຫາກໍມາແຕ່ໂບດ. ອໍ ຫາແຕ່ ແຕ່ລວມ ແຕ່ລວມ. ອັນນີ້ນີ້ຫາແຕ່ມາແຕ່ລວມເລີຍ ມາຊົມແຊວກັນກິນສົ້ມຢູ່ນີ້ເລີຍ. ແມ່ນແຫຼະ. ໄດ້ຫຍັງນະກິນ? ສົ້ມໝາກຕອງ. ອໍ ສົ້ມໝາກຕອງ. ໂດຍ ຖືກຢູ່ ຄັນນຶກວ່າກິນສົ້ມໝາກກ້ວຍນີ້ບໍ່ແມ່ນລະ. ສົ້ມໝາກຕອງ. ສົ້ມໝາກ ໝາກກ້ວຍເຄີຍກິນນະ ສົ້ມເລີຍ. ບໍ່ແມ່ນສົ້ມນັ້ນ ເຂົາເອີ້ນກິນໝ້ຽງ. ແນວຝາດນີ້ເຂົາເອີ້ນກິນໝ້ຽງ. ແມ່ນແຫຼະ. ຄັນແນວສົ້ມນີ້ເຂົາຈະເອີ້ນກິນສົ້ມ. ຢູ່ທາງນີ້ນີ້ ບາງເທື່ອກິນສົ້ມໝາກຂາມ ເພິ່ນກໍວ່າ ເອົາແມ່ນກິນຕຳ ຕຳຫຍັງ ປີ ຕຳປີຕຳຫຍັງຊີ້ນະ ເຂົາເຈົ້າວ່າກິນສົ້ມ ມັນບໍ່ແມ່ນກິນສົ້ມ. ແມ່ນ ສົ້ມເບິດ. ສົ້ມເບິດແມ່ນບໍ່? ຢູ່ບ້ານນີ້ມັນຕ້ອງແຍກກັນໄດ໋ ບາງເທື່ອເອີ້ນມາເດີກິນສົ້ມ ກໍຕ້ອງໝາກຂາມ ໝາກຕ້ອງ ໝາກຫຍັງຊີ້ນະ ຖືກ. ອັນນີ້ລະກິນສົ້ມເບິດ. ກິນສົ້ມເບິດເລີຍ. ກະທິນຄືກັນ ກິນຫຍັງກິນສົ້ມກະທິນ. ໂດຍ ເອົາ ສະບາຍດີເດີບຸນເດີ. ໂດຍ ໂດຍ ໄປ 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 ໄປກ່ອນ. ໄອ້ຕຸ້ມໂຮມຫຍັງນັ້ນ? ກິນສົ້ມ. ກິນສົ້ມ. ແຕ່ວ່າບໍ່ເອີ້ນຂ້ອຍນະ ຜູ້ກິນນະບໍ່ເອີ້ນນະ ຜູ້ນ້ອຍໆນະ ນັ່ງຫັນຫຼັງໃສ່ຂ້ອຍເສີຍຢູ່. ວ່າ ໂອ້ຍ ຢ້ານແຕ່ກັນກິນນ້ຳເບິດລະ ເບິດແລ້ວຈ້າ ເບິດແລ້ວ. ໂດຍ ຫຼາຍຄົນຊິຍາດກັນກິນແຊບເບິດແຫຼະ ມີຫຍັງກໍຕາມ. ແມ່ນ. ມີໝູນ້ອຍເປັນໂຕກໍບໍ່ເຫຼືອ ຄັນຫຼາຍຄົນຊີ້ນະເນາະ. ແມ່ນແຫຼະ ຈະວ່າບໍ່ອ້າຍເນາະ. ເອົ້າ ບໍ່ຮູ້ວ່າຊື້ຫຍັງມາຝາກ ເມື່ອກີ້ນີ້ແວະອັນຮ້ານອັນວ່າພໍ່ລັກ ກໍເລີຍຊື້ນ້ຳກັບໝີ່ມາຝາກ. ໂດຍ. ວ່າຊິຊື້ຂະໜົມມາຝາກແລ້ວ ວ່າຮ້ານລາວມັນມີແຕ່ຂະໜົມຫວຽດ ພີ່ນ້ອງເອີຍ ຂະມັງຄືກັນ ລຸງກໍໄດ້ໄປບໍ່ເປັນເລີຍ. ໂດຍ ແຕ່ຢູ່ພີ້ນະເພິ່ນກິນຂະໜົມຫວຽດກໍປົກກະຕິຢູ່ແລ້ວເນາະ. ມີແຕ່ຂະໜົມຫວຽດຫັ້ນແຫຼະ. ແມ່ນບໍ່ນະ? ເຮົາບໍ່ເຄີຍກິນ ເຮົາບໍ່ເຄີຍນີ້ ແບບລຸງແບບຈັກຈັ່ງໃດຢູ່ ບໍ່ກ້າຊື້ຊີ້ນະ. ມີແຕ່ຂະໜົມຫວຽດເບິດ. ໂດຍ ໂດຍ ບໍ່ໄດ້ໄປໄຮ່ໄປສວນມື້ນີ້? ບໍ່ໄດ້ໄປ. ອໍ ຢຸດເບິດຊຸຄົນເນາະ. ແມ່ນແຫຼະ. ໂດຍ ໂດຍ ແມ່ຍິງຜູ້ຊາຍ ຜູ້ບ່າວຜູ້ສາວ ຢຸດເບິດເລີຍ. ຢຸດ ຢຸດ. ຄືຖືວ່າເປັນມື້ພັກຜ່ອນຊະ. ແມ່ນ. ແຕ່ຢູ່ບ້ານເຮົາບັດມື້ນີ້ກໍວັນສິນດັບໄດ໋ ແຕ່ວ່າເພິ່ນກໍອອກນາຄືເກົ່ານະ ໄປລວມຄືກັນ ແຕ່ວ່າອອກໄດ້ແລ້ວກໍໄປລຳໄຮ່ລຳນາຄືຢູ່ ຢູ່ພີ້ນີ້ສະບາຍພີ່ນ້ອງເອີຍເນາະ ຢູ່ທາງ ບາງບ່ອນເນາະ ບາງບ່ອນ. ໂດຍ ບໍ່ ເຮົາໄປຫຼາຍບ່ອນກໍແບບນີ້ ຄັນສາສະໜາຄຣິສຕຽນ ຄືກັນເບິດ ຄືກັນເບິດປະເທດ. ແມ່ນ. ຄັນວັນອາທິດນີ້ຄືຢຸດເບິດ. ແມ່ນ. ຜູ້ບ່າວນີ້ກໍໄປເຕະຕະກ້ອແຊວໆແລ້ວມື້ນີ້. ແມ່ນ. ຄັນບໍ່ຢຸດກໍຖືວ່າລົບຫຼູ່ເນາະ. ແມ່ນ ເພາະວ່າມັນ ເພິ່ນ ມື້ເພິ່ນອັນນີ້. ແມ່ນ. ໂດຍ ວັນອາທິດກໍຕ້ອງໃຫ້ຢຸດ ແລ້ວເຂົ້າໂບດ ເວົ້າງ່າຍຊະ. ແຕ່ຄົນລາວນີ້ກໍວັນພະໃຫຍ່ກໍຕາມ ໄປລວມຢູ່ວັດແລ້ວກໍຍາມອອກມາຈາກວັດແລ້ວກໍປ່ຽນເສື້ອຜ້າ ໄປເລີຍ ລຳນາຄືເກົ່າ. ໂອ້ຍ. ເອົາ ເພິ່ນບໍ່ໄດ້ໃຫ້ຢຸດເດ້. ແມ່ນ. ເພິ່ນບໍ່ໃຫ້ຢຸດ ແຕ່ວ່າ ໃຜຢາກຢຸດກໍໄດ້ ໃຜບໍ່ຢຸດກໍບໍ່ເປັນຫຍັງຫັ້ນນະ ເວົ້າງ່າຍໆຊະ. ເຊັ່ນວ່າຖາມວ່າເດືອນດັບນະ ຢຸດບໍ່? ບໍ່ຢຸດ. ມື້ນີ້ກໍເດືອນດັບ ມື້ນີ້ກໍດັບ ເຮົາກໍເຮັດຄືເກົ່າຊີ້ແຫຼະນະ. ຢູ່ບ້ານເພິ່ນກໍເຮັດໄຮ່ເຮັດນາຄືເກົ່າ ເພາະວ່າຫຍັງ ເພາະວ່າບາງເທື່ອຝົນຕົກມາບັດຢ້ານບໍ່ທັນນ້ຳເດ້. ຟ້າວເຮັດຟ້າວແລ້ວ ແລ້ວກໍຮອດມື້ຢຸດກໍຈັ່ງຢຸດບາດນີ້. ຢຸດກັນເອງເນາະ ຢຸດກັນເອງ. ໂດຍ ແຕ່ວ່າອັນນີ້ສາສະໜາຄຣິດນີ້ຄືເພິ່ນຖືວ່າເພິ່ນເປັນປະຕິບັດ ເວົ້າງ່າຍຊະ ປະຕິບັດຕາມສາສະໜາຫັ້ນແຫຼະ. ໄປລວມຕອນເຊົ້າຕອນແລງບໍ່ນາງ? ຕອນແລງນີ້ຈັກໂມງລະ? 4 ໂມງ. 4 ໂມງ. 5 ໂມງເລີກ. 5 ໂມງເລີກ. ໂດຍ ອັນນີ້ນີ້ມີແຕ່ພີ່ນ້ອງກັນບໍ່? ແມ່ນ. ໂດຍ ມີແຕ່ພີ່ນ້ອງ ມີແຕ່ປ້າແຕ່ລຸງ ມີແຕ່ປູ່ແຕ່ຍ່ານຳກັນເບິດເລີຍ. ເຮືອນແມ່ຕູ້ອັນທີ່ໃກ້ເຮືອນອັນວ່າອັນນັ້ນນະ ລາວໄລ່ເຮືອນໃໝ່ນີ້ຍັງປັອບບໍ່? ໃກ້ເຮືອນນາງນ້ອຍນະ ທີ່ລຸງຊື້ເຂົ້າມາໃຫ້ລາວ ລາວຢູ່ກັບລູກຊາຍລາວ ອັນທີ່ລາວເອົາລູກຊາຍມາລ້ຽງຕອນນັ້ນ. ໄປເບິ່ງເຂົາບໍ່? ໄປເບິ່ງປະ ໄປເບິ່ງນຳແດ່ປະ. ຊິຕ້ອງໃຫ້ອ້າຍເພິ່ນແດ່ມີເນາະ ເພາະວ່າເຮົາກໍກິນເທື່ອຢູ່. ໄປເບິ່ງເພິ່ນປະ ພາລຸງໄປເບິ່ງແດ່. ອອກຈາກມືປັອບນີ້ຄືແບບວ່າຫຸ້ມໃສ່ໂລດນະເນາະ. ຄັນຢູ່ໃນມືໂຕເພິ່ນຄືບໍ່ເອົານາງບໍ່? ມາຢ້ຽມອັນທາງແມ່ຕູ້ກ່ອນພີ່ນ້ອງເອີຍ. ມີແຕ່ວ່າບໍ່ເປັນຫຍັງ ປັອບເອີຍ ຄັນຊັ້ນລຸງຊິເອົາເງິນໃຫ້ລາວກໍໄດ້ລະ. ໃຫ້ລາວຊື້ເອົາກໍໄດ້ເນາະ ບໍ່ເປັນຫຍັງເນາະ ເພາະວ່າລຸງເຄີຍມາຢ້ຽມແມ່ຕູ້ຢູ່ ແລ້ວກໍເຄີຍມາຊ່ວຍເຫຼືອລາວຫັ້ນນະ. ໂອ້ ລາວຍັງຢູ່ຄືເກົ່າພີ່ນ້ອງເອີຍ. ແຕ່ວ່າເຮືອນລາວເຂົາເຈົ້າເຮັດໃຫ້ໃໝ່ບໍ່ນາງນີ້ນະ? ແຕ່ກີ້ມັນຫຼັງຮ້າງກວ່ານີ້ເນາະ. ແມ່ນ ບ້ານສວນ. ບ້ານສວນ ຢູ່ດີມີແຮງ. ຢູ່ດີມີແຮງ. ຈຳໄດ້ບໍ່ນີ້? ຈຳເຮົາໄດ້ຢູ່ບໍ່? ມານັ່ງພີ້ນາງປັອບ. ແຕ່ກີ້ເຮົາເຄີຍມາຊ່ອຍແມ່ຕູ້ເອົາເຂົ້າມາໃຫ້ແຕ່ກີ້. ໂອ້ ເຈົ້າ ລູກຫຼານໂດຍ ແຂງແຮງດີຢູ່ບໍ່? ດີແລ້ວ. ສະບາຍດີຢູ່ເນາະ? ສະບາຍດີ. ແຕ່ກີ້ນະລຸງເຄີຍມາຊ່ອຍແມ່ຕູ້ນີ້ລະ ທັງເຫັນທັງນ້ອງຊີເພິ່ນມາເອົາຂະໜົມນຳລຸງຢູ່ແຕ່ກີ້ ເພິ່ນ ລຸງມາແຈກຂະໜົມນີ້ຕິ. ຈຳໄດ້ຢູ່ບໍ່? ເຮົາຈຳໄດ້ຢູ່ບໍ່? ຈຳເຮົາໄດ້ຢູ່ບໍ່? ຂ້ອຍບໍ່ຮູ້ເນາະ ຕານີ້ບໍ່ຮູ້. ອໍ ລາວບໍ່ເຫັນຮຸ່ງ. ໃສລູກຊາຍແມ່ຕູ້ໄປໃສ? ແລະ ບໍ່ກໍໄປບໍ່ໂຮມກັນ ໄປຮ່ວມຄືກັນ ແຕ່ວ່າອອກແລ້ວ ຈັກເພິ່ນໄປຫຼິ້ນບໍ່. ອໍ ໂດຍ ໂດຍ ຂໍອະນຸຍາດ ອັນ ດຽວ ໂດຍ ໂດຍ ຍັງຢູ່ນີ້ຄືເກົ່າຊຸມື້ນີ້ນະ? ຢູ່ນີ້ເອີຍ. ນີ້ເຮືອນເຮັດ ເຈົ້າໄປຕາ ອັນນີ້ນີ້ເຮືອນຄົວພີ່ນ້ອງເອີຍ ຫຼັງນີ້ ຫຼັງນ້ອຍໆນີ້. ອັນນີ້ນີ້ ໂອ້ຍ ຜ່ານມາຫຼາຍປີແລ້ວ ລາວຍັງແຂງແຮງຢູ່. ປ້າ ໃສ່ປັອບມາຢູ່ ຢູ່ລະ. ໂອ້ຍ ພີ່ນ້ອງເອີຍ ໂດຍ ເພິ່ນຕົ້ມນ້ຳ. ຮະ? ເພິ່ນຕົ້ມນ້ຳ. ຕົ້ມນ້ຳບໍ? ຕົ້ມນ້ຳໃຫ້ມັນສຸກກ່ອນຈຶ່ງກິນ. ແມ່ຕູ້ມາພີ້ແດ່ ມາພີ້ແດ່ ມາເບິ່ງ ມາທາງນີ້ແດ່ລູກ ອັນ ມາພີ້ຕູ້ເອີຍ. ໂດຍ ຕົ້ມນ້ຳຢູ່ນີ້. ຕົ້ມນ້ຳ ຕົ້ມຢູ່ນີ້ຕະຫຼອດເລີຍ. ຕະຫຼອດ. ຍັງຖາມລາວຢູ່ ປັອບ ວ່າລາວຍັງແຂງແຮງ ບໍ່ໄດ້ເປັນຫຍັງບໍ່? ສະບາຍດີຢູ່ບໍ່? ອໍ ຕາບໍ່ເຫັນຮຸ່ງເບາະ? ບໍ່. ເອົາ ເວົ້າງ່າຍຕາຟາງແລ້ວ ຄືອີ່ຫຍັງພີ່ນ້ອງເອີຍ ເພິ່ນວ່າຕາມັນຕາມການເວລາ ມັນມົວ. ໂດຍ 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 ຫຼັງນີ້ນະເຮັດແຕ່ເຫິງແລ້ວບໍ່ ຫຼັງນີ້? ເຮັດແຕ່ເຫິງແລ້ວ. ອໍ ເຮັດແຕ່ດົນແລ້ວ. ໄປກ່ອນເຈົ້າຕາເຍົາ. ເຮັດແຕ່ດົນແລ້ວ ຄົນຢູ່ບ້ານນີ້ແຫຼະເຮັດຊ່ອຍ. ອໍ ແຕ່ກີ້ນະລູກມາແຕ່ກີ້ບໍ່ແມ່ນຫຼັງນີ້ເນາະ? ຫຼັງເກົ່າໆນັ້ນແຕ່ກີ້. ແຕ່ເກົ່າວ່າຊິນີ້ ນີ້ຢູ່ນີ້ເນາະ. ນີ້ ໂດຍ ວ່າລົ້ມແລ້ວ. ລົ້ມແລ້ວຕົວນັ້ນນະ. ລົ້ມແລ້ວ ເຊີນລູກຫຼານເຮັດນີ້. ໂດຍ ເຈົ້າ ສະບາຍດີ. ໂດຍ ອັນນີ້ເຮືອນອັນນ້ອງນ້ອຍພີ່ນ້ອງເອີຍ ອັນທາງອັນວ່ານີ້ ໂດຍ ເຮືອນນ້ອງນ້ອຍ. ໂດຍ ໂຕ ນຶກວ່າອາຍະລາວໄປຢູ່ນຳລູກນຳເຕົ້າ ລາວຢູ່ທາງອັນຫຍັງນະ ອັນຈຸດສຸມລາດຫໍ່ ລາວມີພີ່ນ້ອງຢູ່ພຸ້ນເດ້ເນາະ. ແມ່ນບໍ່ອາຍະ? ອາຍະມີພີ່ນ້ອງຢູ່ຈຸດສຸມລາດຫໍ່ບໍ່? ທາງເຂົ້າທາງບ້ານລາເຕືອງອະ. ບໍ່ມີ. ເອົາ ລາວເອົາຫຼານລາວມາ ວ່າຄືວ່າລາວເອົາມາແຕ່ພຸ້ນຊະ. ຖາມລາວຢູ່ວ່າລາວເອົາຫຼານລາວມາລ້ຽງນີ້ ຄົນເອົາມາແຕ່ໃສຊະ? ລູກຊາຍລາວຫັ້ນນະ. ຢູ່ນີ້ຫັ້ນບໍ່? ໂດຍ ທີ່ເອົາມານະ ບໍ່ແມ່ນລູກລາວເດ້. ອັນແຕ່ລະຈູນ. ບໍ່ ບາລະຈູນ. ເອົາ ເຮົາເຂົ້າໃຈຜິດ ເຮົານຶກວ່າລາວເອົາມາແຕ່ພຸ້ນ ເຮົາຄິດວ່າລາວມີລູກຫຼານຢູ່ພຸ້ນ. ເພິ່ນແຕ່ງງານແລ້ວບໍ່ ຫຼືວ່າເພິ່ນຍັງຢູ່ເປັນຜູ້ບ່າວຄືເກົ່າບໍ່? ຜູ້ບ່າວ. ຜູ້ບ່າວຄືເກົ່າ. ຂ້ອຍນີ້ຢູ່ນຳອາຍະ. ໂອ້ ເພິ່ນຢູ່ນຳອາຍະ. ໂດຍ ໂດຍ ໄປນັ່ງຢູ່ພຸ້ນໄປ ມັນຈັ່ງເຢັນໄປ. ພີ່ນ້ອງເອີຍ ລາວກໍຍັງຢູ່ຕູບນ້ອຍໆອັນເກົ່າລາວ ພີ່ນ້ອງເນາະ. ເຫັນແລ້ວກໍຈັກຊິວ່າແນວໃດ ລາວກໍເຖົ້າແລ້ວ ພີ່ນ້ອງເອີຍ ອັນວ່ານີ້ນະ. ເຮັດໄດ້ເຖົ້າລູກເອີຍ. ອາຍະມີເຂົ້າກິນຢູ່ບໍ່? ບໍ່ມີ. ບໍ່ມີ. ໂອ້ ແຕ່ລະມື້ນະເອົາໃສກິນ? ບໍ່ມີກິນຫຍັງ ບໍ່ມີອະໄປນະ. ບອກວ່າບໍ່ມີຂອງກິນເລີຍ ແບບ ບໍ່ມີຂອງກິນ. ເຈັບທ້ອງແດ່ນີ້ ເຈັບທ້ອງ. ເຖົ້າແລ້ວ. ເຈັບທ້ອງ. ໂອ້ ນີ້ເຈັບທ້ອງ. ໂດຍ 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 ແລ້ວກະແນວກິນບໍ່ມີ. ບໍ່ມີ. ເຂົ້າເຫຼືອຫຼາຍບໍ່ຢູ່ຕອນນີ້ ມີຢູ່ບໍ່ເຂົ້າ? ບໍ່ມີ. ບໍ່ມີເລີຍ. ມີມາຢູ່ບໍ່ ຖາມຢູ່ນະ. ເອົາ ບຶນລະບາດ ບຶນໄປກິໂລ. ຍັງແຕ່ 3 ໂລ. ຍັງ 3 ໂລ. ໂດຍ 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 ພີ່ນ້ອງເອີຍເນາະ ອາຍະກິນໄຂ່ໄດ້ບໍ່? ກິນໄຂ່ໄດ້ບໍ່? ຈ້າໄດ້ເນາະ. ຈ້າໄດ້ນະ ຄັນວ່ານັ້ນນະ ລູກຊິເອົາມາໃຫ້ ເຮົາກໍຊິເອົາເງິນເຮົານີ້ແຫຼະຊື້ມາໃຫ້ຢາ. ໂດຍ ໂອ້ຍ ເອົາ ສະບາຍດີໄດ້ເດີ ສະບາຍດີ. ໂອ້ ບໍ່ໄດ້ພໍ້ແຕ່ເຫິງ. ໂດຍ ຈຳໄດ້ຢູ່ບໍ່ນີ້? ຈຳເຮົາໄດ້ຢູ່ບໍ່? ຄືອັນບໍ່ຕຽງ. ບໍ່ຕຽງ ບໍ່ແມ່ນ ເຮົາມາຊ່ອຍເຈົ້າຕະກີ້ ເຈົ້າໄປແບກເຂົ້າມາໃຫ້ເຮົາຕະກີ້ ເຈົ້າຈຳໄດ້ບໍ່? ບໍ່ເລີຍ. ລາວຈຳບໍ່ໄດ້. ບໍ່ແມ່ນ ບໍ່ແມ່ນ ເຈົ້າ ເອົາ ຕະກີ້ເຮົາເຄີຍມາ ເຈົ້າຈຳໄດ້ບໍ່? ຈຳເຮົາໄດ້ຢູ່ບໍ່? ບໍ່ຕຽງ. ບໍ່ຕຽງເນາະ. ເອົາລະ ມັນຄືກັນແນ່ ມັນຄືກັນ. ບໍ່ແມ່ນ ລືມ ລືມແລ້ວ. ລືມແລ້ວ. ຕະກີ້ເຮົາຊື້ເຂົ້າມາໃຫ້ເຈົ້າເນາະ ເຮົາຊື້ເຂົ້າມາໃຫ້ເຈົ້າ ແລະຊື້ມາມ່າຊື້ຫຍັງມາໃຫ້ຕະກີ້ນະ ແມ່ນບໍ່? ໂດຍ ແຕ່ 2-3 ປີຕະກີ້ເນາະ. ໂດຍ ຕະກີ້ນະມາຊ່ອຍອັນທັງອ້າຍລາວນີ້ ແລ້ວກະທັງແມ່ຕູ້ນີ້ ພີ່ນ້ອງເອີຍ ຊື້ເຂົ້າຊື້ມາມ່າຊື້ແນວຢູ່ມາແນວກິນມາໃຫ້ ຕັ້ງແຕ່ລຸງອັນວ່າຂີ່ລົດໃຫຍ່ມາຕະກີ້ພຸ້ນແຫຼະ ແຕ່ອ້າຍລາວຈຳບໍ່ໄດ້. ໂດຍ ລາວຄິດວ່າລຸງກັບບ່າວຕຽງເປັນຄົນຄົນດຽວກັນ. ບ່າວຕຽງກໍເຄີຍເຂົ້າມາຄືກັນ. ແມ່ນ. ມານັ່ງພີ້ ມານັ່ງພີ້ ເຈົ້ານະ ຂຶ້ນມານັ່ງພີ້ກໍໄດ້. ໂດຍ ມາພີ້ມາ. ມາແຕ່ໃສນັ້ນນະ? ອໍ ມາແຕ່ລວມ ມາແຕ່ອັນນີ້ໄປລວມຢູ່ໂວດ ພີ່ນ້ອງເອີຍ. ໂດຍ ໂດຍ ຊຸມື້ນີ້ເຮັດຫຍັງເຈົ້າອ້າຍ? ຊຸມື້ນີ້ເຮັດວຽກຫຍັງ? ບໍ່ໄດ້ເຮັດຫຍັງ. ແຕ່ກ່ອນກໍຂຶ້ນມັນຕົ້ນໜຶ່ງໝົດແລ້ວ. ແຕ່ກີ້ຂຶ້ນມັນຂຶ້ນຫຍັງ ຄົນບໍ່ໄດ້ຈ້າງບໍ່ໄດ້ຫຍັງ ໄປເຮັດວຽກເຮັດງານບໍ່? ເຂົາຈ້າງຫຍ້າ ເຂົາໝົດ ເຂົາສີດໝົດ ເຂົາຈ້າງ. ອໍ ທ່ານເສຍຫຍ້າເຂົາກໍຈ້າງສີດເບິດແລ້ວ. ເຈົ້າ ທີ່ເຂົາຖາງຈັກ. ອໍ ຖາງຈັກ ຖາງອັນນີ້. ອ້າຍຕັດຈັກເປັນຢູ່ບໍ່? ເຈົ້າຕັດຈັກເປັນບໍ່? ເປັນ. ບໍ່ເປັນ. ບໍ່ເຄີຍຕັດຈັກ. ມັນບໍ່ມີ ບໍ່ເຄີຍມີເນາະ. ບໍ່ເຄີຍມີ. ຄັນມີນີ້ຕັດໄດ້ຢູ່ບໍ່ ຄິດວ່າ? ຄັນມີຈັກແທ້ ບໍ່ຈັກ. ຍັງບໍ່ແນ່ເນາະ. ເວົ້າງ່າຍວ່າລາວບໍ່ເຄີຍຈັບເນາະ ປອບເນາະ. ຄືລົດຄືຈັກ ນ້ອງບໍ່ມີລົດກໍບໍ່ເຄີຍ ຈະມີກໍຈັກເປັນ ຈັກເປັນ ຮຽນເລີຍ. ຮຽນເອົາ. ແຕ່ບໍ່ມີກໍຂະມັງຍາກ. ໂດຍ ຊຸມື້ນີ້ອ້າຍນະນອນໃສ? ນອນເຮືອນນີ້. ແມ່ໄດ້ສະ? ອາຍະນີ້ນອນໃສ? ນອນນຳກັນ. ເອີ ໂອ້ຍ ຫຼັງນ້ອຍໆ ພີ່ນ້ອງເອີຍ. ແມ່ຕູ້ນອນແຈນັ້ນ ລູກຊາຍນອນແຈນີ້. ເອີ ເອີ ໂດຍ ໂດຍ. ເຮືອນລາວກໍພຸ້ນນະ ພີ່ນ້ອງເນາະ. ໂອ້ຍ ເນາະ ເຮືອນຄົວນີ້ຢູ່ໝ່ອງນີ້. ເອີ ເອີ ແຕ່ງຢູ່ແຕ່ງກິນແລ້ວກໍມາກິນຢູ່ນີ້ບໍ່ ຫຼືໄປກິນຢູ່ໃນເຮືອນ? ແຕ່ງຢູ່ເຮືອນນ້ອຍ ແຕ່ງຢູ່ເຮືອນນ້ອຍພີ້. ເອີ ເອີ ແລ້ວກໍມາກິນຢູ່ພີ້ ຫຼືວ່າມານັ່ງກິນຢູ່ນີ້? ເອີ ອໍ ໂດຍ ໂດຍ ພີ່ນ້ອງເອີຍ. ຜ່ານມາເກືອບ 2 ປີ ເກືອບ 3 ປີແລ້ວເນາະ. ມາແລ້ວກໍຍັງ ລາວຍັງຢູ່ແບບອັດຕະຄັດຄືເກົ່າ ພີ່ນ້ອງເອີຍ. ສັງກະສີເຮືອນກະຮ້າງກະເພໄປແລ້ວ. ອັນນີ້ກໍຊາວບ້ານເພິ່ນຊ່ອຍກັນເຮັດໃຫ້ແມ່ນບໍ່ປອບ? ເອີ ຄັນວ່າ ຈັກຊິວ່າແນວໃດ. ເຈົ້າອາຍຸຈັກປີແລ້ວອ້າຍເຈົ້າ? ປະມານ 30. ລາວຍັງ 30 ຢູ່ນີ້ພີ່ນ້ອງເອີຍ ຖືວ່າຍັງບໍ່ເຖົ້າເລີຍ. ແຕ່ອາຍະນະເຖົ້າແລ້ວ ແຕ່ວ່າອ້າຍລາວຫັ້ນຕິ ແຕ່ວ່າຄອບຄົວກໍບໍ່ໄດ້ມີ. ໃນອະນາຄົດໄປວ່າຊິໃຫ້ລາວຢູ່ນີ້ຕະຫຼອດ ມັນກະຮັກກະເພເດ້ເນາະປອບເນາະ. ໂອ້ ຂະມັງພີ່ນ້ອງເນາະ. ອັນນີ້ກະຈັກຊິວ່າແນວໃດ. ເອີ ປອບນີ້ຮູ້ຈັກເພິ່ນແຕ່ໃດມາແນວນັ້ນເນາະ. ເອີ ທາງລຸງນະເຄີຍມາຊ່ອຍເພິ່ນຢູ່ ມາຊ່ອຍແມ່ຕູ້ກັບອ້າຍລາວ. ແຕ່ກີ້ລຸງຊື້ເຂົ້າຊື້ນ້ຳຊື້ນັ້ນຊື້ນີ້ມາໃຫ້ລາວຕະຫຼອດຫັ້ນແຫຼະ. ຜູ້ໃຫຍ່ເພິ່ນໃຫ້ມາເປັນສະພານບຸນໃຫ້ ແຕ່ກີ້ພຸ້ນ ລຸງກໍມາຕະຫຼອດນະ ມາແຈກເຄື່ອງ ແຈກມາມ່າ ແຈກຂະໜົມນົມເນີຍ. ໂອ້ຍ ກີ້ລຸງມາແຈກຢູ່ບ້ານນີ້ຫຼາຍເທື່ອ ແຕ່ກໍບໍ່ໄດ້ວ່າຮູ້ຈັກ ອັນນີ້ຮູ້ຈັກ ເຫັນແຕ່ ເຄີຍເຫັນແຕ່ນາງຊີຫັ້ນກັບນ້ອງເຈົ້າຫັ້ນນ້ອຍ ແຕ່ເຈົ້າລຸງບໍ່ເຫັນນະ. ມາຊ່ອຍແມ່ຕູ້ນີ້ແຫຼະ ກໍອັນນີ້ພີ່ນ້ອງເອີຍ ແຕ່ກີ້ນຶກວ່າຊີວິດດີຂຶ້ນ ບໍ່ ຍັງຄືເກົ່າພີ່ນ້ອງເອີຍ. ຄັນວ່າຊາວບ້ານບໍ່ເຮັດໃຫ້ກໍຍັງຢູ່ເຮືອນເກົ່າລາວເນາະ. ມັນລົ້ມແມ່ນບໍ່ແມ່ຕູ້ ຫຼັງນັ້ນນະ? ເອີ ລົ້ມມາແລ້ວນີ້. ເອີ ມາດົນແລ້ວຈັກປີແລ້ວ. ໂດຍ ລົ້ມແລ້ວຕົວນັ້ນເນາະ. ເອີ ລົ້ມແລ້ວ. ເອີ ລົ້ມມາ ພັດແຮງ ລູກຫຼານນະຊ່ອຍນີ້. ຊາວບ້ານຊາວຊ່ອງ ລູກຫຼານຊ່ອຍ. ເອີ ຊ່ອຍນະບ້ານນີ້. ເອີ ແລ້ວກໍຊ່ອຍຊື້ສັງກະສີເລັກນ້ອຍແດ່ເນາະນາງເນາະ. ເອີ ໂດຍ ໂດຍ ໂດຍ. ຈັ່ງໄດ້ຢູ່ ຈັ່ງໄດ້ຊົນ. ຝົນຕົກມາພະຢູ່ບໍ່? ປຽກຢູ່ບໍ່? ປຽກໄດ໋. ປຽກບໍ່? ປຽກໄດ໋. ສັງກະສີເກົ່າແລ້ວບໍ່? ເອີ ບໍ່ແມ່ນເກົ່າ ມາໃໝ່ ແຫຼະ ມາຄູລຸ້ນສາມ ລຸ້ນສີ່ ບໍ່ແມ່ນເບີໜຶ່ງຢູ່. ເອີ ເອີ ເຂົາເຈົ້າມຸງແບບນີ້ ເຂົາເຈົ້າບໍ່ໄດ້ໃຊ້ອັນລົບເລີຍ. ເອີ ເຂົາເຈົ້າມຸງກ່າຍກັນຊື່ ເວລາຝົນພະໄປທາງນັ້ນມັນກໍຕ້ອງຍ້ອຍຢູ່ແລ້ວເນາະ. ເອີ ປຽກໝົດ. ເອີ ຝົນທາງຝົນທາງລົມຊະເປັນເລີຍ. ໂດຍ ຢາກນອນແລ້ວບໍ່ມີ. ຢາກນອນກໍບໍ່ໄດ້ນອນ ຄັນຝົນຕົກນະ. ບໍ່ໄດ້ນອນ ນອນນັ່ງແບບນີ້ ນັ່ງເອົາ ລອດ ເອີ ລອດຄືນ ນັ່ງ ຝົນບໍ່ຕົກກໍ ໂດຍ ນັ່ງຕະຫຼອດນະນີ້ ເຮັດນີ້. ໂດຍ ໂດຍ ແດດກໍ ໂອ້ຍ ນອນມື້ຝົນຕົກຕະຫຼອດກໍນີ້ປຽກ. ໂດຍ ລົມພັດ ຄັນມັນແດດຊິກໍຮ້ອນບໍ່ ຍາມນອນຍາມມື້ຄືນ? ຮ້ອນເດ້ ຮ້ອນ ຮ້ອນເດ້. ໂດຍ ໄດ້ຕະປູໃນ ເຮືອນນ້ອຍ. ໂດຍ ເຮືອນບໍ່ ເຮືອນນ້ອຍ ສັງກະສີບໍ່ຕ່ຳບາດທີນີ້. ເຮືອນໃຫຍ່ກໍສະບາຍສູງ. ໂດຍ ເຊົ້ານີ້ສະບາຍ. ໂດຍ ນີ້ກໍຕັກນ້ຳໄມ້ແລ້ວນ້ຳກິນ. ເອີ ນ້ຳກໍຍັງອຶດ ໄຟຍັງອຶດໝົດ ອຶດໝົດ. ນ້ຳກໍອຶດ ໄຟກໍບໍ່ມີ. ເອີ ມີໝົດ. ເອີ ໃຊ້ໂຄມບໍ່ ໃຊ້ຫຍັງແຕ່ລະມື້ ໃຊ້ ເອີ ໃຊ້ຕາເວັນນີ້ ໃຊ້ຕາເວັນ. ອໍ ໃສ່ລະພີ່ນ້ອງເອີຍ ຕາເວັນເພິ່ນ. ໂອ້ໂອ້ຍ ພີ່ນ້ອງເອີຍ ສ່ຳໜ້າຈໍໂທລະສັບລຸງພໍດີນີ້ນະ. ໂຕນ້ອຍໆຄືກັນ. ໂດຍ ເຮືອນກໍນ້ອຍ ໂຕກໍນ້ອຍ. ປ້າ ໜ້າສົນໃຈຂະໜາດເລີຍ. ດຽວໆໆ ເບິ່ງພີ່ນ້ອງເນາະ ອັນນີ້ນີ້ລຸງເຄີຍຈັບຫຼາຍເທື່ອແລ້ວພີ່ນ້ອງເອີຍນະ. ດຽວໆ ໄປໃຫ້ມາ ໂດຍ ດຽວມານີ້ເບິ່ງດູລະ. ໂອ້ ອາຍະ ຍັງຢູ່ເນາະນີ້ເນາະ. ໂອ້ ຍັງຢູ່ ຍັງຢູ່. ໂອ້ຍ ໃຊ້ມາຈັກປີແລ້ວນີ້ ໃຊ້ມາຈັກປີແລ້ວນີ້? ດົນນະ. ເອີ ແຕ່ເຮືອນນ້ອຍລົມມາແລ້ວ. ແມ່ນ ແຕ່ຕະກີ້ເຮົາຈັບຢູ່ນີ້ນະ ເຮົາຈັບຢູ່ ເຮົາວ່າຕະກີ້ເຮົາວ່າ ອໍ ຄົກແມ່ຕູ້ງາມແທ້ ເຮົາວ່າ. ແລ້ວເຮືອນລະລົມແຄ່ນີ້. ເອີ ງາມພີ່ນ້ອງເອີຍ. ໃຊ້ອາຍະມາຂໍຈັບເບິ່ງແດ່ ຊິຂາຍບໍ່ນີ້ ຂາຍບໍ່? ເອີ ຂາຍບໍ່? ຂາຍບໍ່ນີ້? ໂອ້ ໂອ້ ໄປຕັ້ງໂຊຮ້ານອາຫານພີ່ນ້ອງເອີຍ ຮ້ານຕຳບັກຫຸ່ງເພິ່ນຊິວ່າ ເຖິງວ່າຊິເປີດໃໝ່ ເພິ່ນກໍຊິວ່າເຮົາຕຳມາແຕ່ເຫິງນະ ປອບເນາະ ປອບເນາະ. ເອົາໄປຕັ້ງໂຊໜ້າຮ້ານ ເພິ່ນກໍຊິວ່າ ໂອ້ ຮ້ານນີ້ຕ້ອງຕຳແຊບແນ່ໆເລີຍ ຄົກລະຈົນວ່າອັນນີ້ ຜູ້ໃດເປີດຮ້ານອາຫານ ຊື້ໄປຕັ້ງໂຊນີ້ ຖືວ່າໂອເຄໄດ້ເລີຍພີ່ນ້ອງເອີຍ. ມັນຜ່ານການເວລາມາຫຼາຍ. ອາຍະໃຊ້ມາແຕ່ຍັງສາວພຸ້ນບໍ່? ຮະ? ຖາມລາວຢູ່ປ໊ອບ. ບໍ່ຮອດດອກ. ເອີ ກໍນຶກວ່າໃຊ້ມາແຕ່ຍັງສາວພຸ້ນນະ. ເອີ ກໍນຶກວ່າອາຍະແຕ່ຊ່ຳປັອບນີ້ນະ ອັນນີ້ນະ. ບໍ່ແມ່ນເນາະ. ເອີ ໂດຍ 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 ໂອ້ຍ ໂດຍ. ເອົາ ຄັນແນວໃດກໍຕາມ ຂໍໂທດຫຼາຍໆ ອັນລະລາບລະລ່ວງໄປຈັບຄົກຈັບສາກເດີ. ມັນງາມກໍເລີຍຢາກຈັບ. ມັນອໍ ມັນອໍ ມັກ. ບໍ່ງາມເກົ່າ. ຄັນເບິ່ງບໍ່ງາມກໍບໍ່ງາມ ຄັນເບິ່ງງາມກໍງາມ. ແຕ່ວ່າຊຸມເຈົ້າອາດຊິວ່າບໍ່ງາມ ແຕ່ວ່າເຮົາວ່າມັນງາມ ມັນຄລາສສິກ ແບບວ່າຄ້າຍໆແບບຄືຂອງໂບລານ ເວົ້າງ່າຍໆຊະ. ມັນແບບວ່າຄົນສະໄໝໃໝ່ນີ້ເຮັດບໍ່ເປັນແລ້ວ. ແບບນີ້ຄົນ ບໍ່ມີເງິນຊື້ຢູ່ນີ້. ແບບນີ້ລະດີແລ້ວ ບໍ່ຕ້ອງຊື້ ແບບນີ້ງາມແລ້ວ. ອໍ ອໍແລ້ວ ອໍແລ້ວ ອໍ ໂດຍ. ເອົາອີ່ຫຼີແມ່ນີ້ ແບບນີ້ນີ້ ຄັນວ່າເຮັດບໍ່ເປັນ ເຮັດບໍ່ໄດ້ໃດ໋ ພີ່ນ້ອງເອີຍ. ເວົ້າອັນນີ້ໄດ໋ ສະໄໝນີ້ນີ້ມີແຕ່ຊື້ເອົາ ແມ່ນບໍ່ພໍ່ ແມ່ນບໍ່ລະ? ເຖິງວ່າຊິເປັນຄົກໄມ້ກະບໍ່ໄດ້ແບບນີ້. ແມ່ນ. ອັນນີ້ມັນແບບວ່າມັນເປັນຂອງທຳມະຊາດ ຂອງແບບ ຂອງແຕ່ກີ້ຫັ້ນນະ ຂອງແຕ່ກີ້ ຂອງ ເວົ້າພາສາບ້ານເຮົາ ຂອງໂບລານ ພີ່ນ້ອງເອີຍ. ເວົ້າງ່າຍຊະ ເວົ້າງ່າຍວ່າ ຂອງເກົ່າ ມັນຫາຍາກ. ກັບເຮືອນອັນວ່າສາວນ້ຳ ພີ່ນ້ອງເອີຍ ເຮືອນສາວນ້ຳກະ ອັນນັ້ນນະເປັນຄົກສີ່ຫຼ່ຽມຕົວນັ້ນ ໄມ້ສີ່ຫຼ່ຽມນະ ນາງແບບຕັດແບບເຮັດສີ່ຫຼ່ຽມ ແຕ່ບໍ່ໄດ້ເປັນຄືຂອງແມ່ຕູ້. ແຕ່ມັນກະງາມຄືກັນ ພີ່ນ້ອງເອີຍ ເຮືອນສາວນ້ຳ ອັນຢູ່ບ້ານສະກີແລະ ບ້ານນຸຕະລຸມຫັ້ນ. ແບບດຽວ ອັນຄົກໄມ້ແບບດຽວກັນຢູ່ ແຕ່ວ່າຕົວນັ້ນມັນຊິ ມັນບໍ່ງາມແບບນີ້ ເວົ້າງ່າຍຊະ. ອັນນີ້ນີ້ເຮົາເບິ່ງນີ້ ອໍ ແມ່ຕູ້ ອໍ ຄັນວ່າສົມມຸດວ່າມີເຮືອນງາມເນາະ ມີເຮືອນງາມແລ້ວແບບນີ້ນີ້ ຕັ້ງຢູ່ໜ້າເຮືອນນີ້ ເຂົາບໍ່ເບິ່ງເຮືອນ ເຂົາເບິ່ງອັນນີ້. ໂອ້ ເຂົາຊິວ່າ ໂອ້ ຢູ່ກັບລາວມາດົນແລ້ວ ລາວຈັ່ງຮັກ. ເພິ່ນຈັ່ງ ຄົນເຮົາມຸມມອງມັນແຕກຕ່າງກັນເດ້ພີ່ນ້ອງ ແບບວ່າຄືບາງຄົນກໍຊິວ່າມັນບໍ່ມີຄ່າ ມັນນີ້ ແຕ່ວ່າຄືເຮົາມອງເບິ່ງແລ້ວ ເຮົາເປັນຄົນສະໄໝໃໝ່ນີ້ ແບບວ່າມັນຄືແບບ ມັນແບບວ່າມັນຢູ່ກັບເພິ່ນມາດົນເຕີບແລ້ວ ແບບວ່າມັນຈັ່ງຜ່ານການເວລາມາແບບ ແມ່ນບໍ່ປອບ? ມັນຈັ່ງໄດ້ປານນີ້ນະ ຄັນບໍ່ຜ່ານການເວລາມາບໍ່ປານນີ້ ບໍ່ປານນີ້ ບໍ່ຮອດດອກ ເນາະຕູ້ເນາະ. ຕຳເຂົ້າເບືອກໍຢູ່ນີ້ ຕຳອາຕຽວຢູ່ນີ້. ຜ່ານຮ້ອນຜ່ານໜາວມາຫຼາຍເຕີບແຫຼະພີ່ນ້ອງ ກໍໂຊກໂຊນແຫຼະ ຄັນເປັນຄົນກໍລຸ້ນແບບ ອາຍະນີ້ເຄີຍແຕ່ງງານຢູ່ບໍ່? ບໍ່ເຄີຍລະແບງເດ້. ເອີ ລະແບງແຕ່ເກົ່າ ແຕ່ກີ້. ໂອ້ ຜ່ານມາຫຼາຍປີແລ້ວ. ໂອ້ ທາງພໍ່ຕູ້ເສຍໄດ້ຈັກປີແລ້ວ? ຈັກຫຼາຍປະ ກໍຖືວ່າຫຼາຍເຕີບແລ້ວ ຕັ້ງແຕ່ຂ້ອຍຍັງນ້ອຍພຸ້ນລະ. ເອີ ໂດຍ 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 ແຕ່ນີ້ຍັງນ້ອຍ. ເອີ ແນ່ ນ້ອຍ ນ້ອຍນີ້ເພິ່ນເອີ້ນວ່າຫຍັງນະພີ່? ຍັງບໍ່ທັນເຕີບເປັນສາວເດ້. ບໍ່ແມ່ນ ພາສາບ້ານເຈົ້ານ້ອຍນີ້ເວົ້າແນວໃດ? ແຕ່ເກັດ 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 ແຕ່ເກັດນີ້ ແຕ່ເກັດນີ້ຄືຍັງ ແຕ່ຍັງນ້ອຍ ພີ່ນ້ອງເອີຍ. ໂອເຄ ໂອເຄ ມາພີ້ຫຼາຍປີແລ້ວ ຍັງເວົ້າບໍ່ເກັ່ງປານໃດເດ້. ນີ້ບັກຫຼ້ານີ້ ນີ້ຈຳໄດ້ເນາະ ຫຳເນາະ ຈຳໄດ້ບໍ່? ຢາກເອົາສະບາຍດີພີ່ນ້ອງແດ່ລູກຫຼ້າ. ສະບາຍດີ. ເຈົ້ານີ້ຈຳລຸງໄດ້ບໍ່? ຈຳບໍ່ໄດ້ບໍ່? ເວົ້າແທ້ ຕະກີ້ເຮົາມາແຈກຂະໜົມໃຫ້ເຈົ້າຢູ່ ເຈົ້າຍັງແປພາສາໃຫ້ເຮົາຢູ່ຕະກີ້ຫາ ຢູ່ໝ່ອງນະ. ຈຳໄດ້ຢູ່ນະ. ແລ້ວຍັງຈຳບໍ່ໄດ້ຫຼືວ່າແນວໃດພີ່ນ້ອງເນາະ ແຕ່ວ່າລຸງມາເລື້ອຍໆ ຕະກີ້ມາຫາແມ່ຕູ້ນີ້ແຫຼະ. ເຮົາບໍ່ໄດ້ມີຫຍັງມາຝາກນີ້ ເອົາເງິນໃຫ້ອາຍະເນາະ ເອົາເປັນເງິນຊະ. ເອີ ເຮົາກໍບໍ່ໄດ້ຊື້ຫຍັງມາຝາກເດີ ຢ່າເດີ. ເອີ ໂອ້ ພີ່ນ້ອງເອີຍ ອັນວ່າເຮົາ ໂດຍ ໂດຍ ໃສລະ ອັນນີ້ເຮົາໃຫ້ອາຍະ ເອີ ໄວ້ຊື້ກິນ. ເອີ ໂດຍ ເຮົາກໍບໍ່ມີຄືກັນ ແຕ່ເຮົາຢາກໃຫ້ເນາະ. ຄັນມື້ໜ້າເຮົາມາ ຄັນວ່າເຮົາມີໂອກາດ ເຮົາແວະມາແລ້ວ ເຮົາຊິຊື້ໄຂ່ມາຝາກເດີ. ເອີ ໂດຍ ເອົາ ອັນນີ້ເຮົາເອົາໃຫ້ໃຊ້ເດີ. ອາຍະຮູ້ ແບ່ງຫຍັງໃນໃບເທື່ອ ໃບຫຍັງ? ໃນໝູ່ ໃນເຊີງເຈັດ ໃນເຊີງເຈັດ. ອໍ ເພິ່ນຮູ້ຢູ່. ອໍ 100,000 ເອີ 100,000 ໂດຍ ເອີ ໂດຍ ຂອບໃຈເດີລູກຫຼານເອີຍ. ໂດຍ ໃຫ້ຢູ່ດີມີແຮງເດີຕູ້ເດີ. ໂດຍ ມື້ໜ້າຄັນເຮົາມີເວລາ ເຮົາຊິແວະມາຢ້ຽມເຈົ້າເນາະ. ລູກຫຼານນະເຈົ້າ. ໂດຍ ຍັງດີໃຈເດ້ ດີໃຈ ຍັງມາພໍ້ແມ່ຕູ້ ຖາມປັອບເມື່ອກີ້ວ່າແມ່ຕູ້ລາວຍັງຢູ່ບໍ່ວ່າ. ເວົ້າຢ້ານມັນຄວາມຮ້າຍເນາະ ລາວມາແຕ່ກີ້ລາວກໍເຖົ້າແລ້ວເດ້ນາງເອີຍ ລົງມາເຖົ້າແລ້ວ ລາວກໍແບບຫູຕາຟ້າຟາງຄືກັນ ແຕ່ວ່າລາວຟັງພາສາລາວຫຼາຍໆ ແມ່ຕູ້ເວົ້າພາສາລາວຫຼາຍໆເຕີບຢູ່. ລຸ້ນນີ້ນີ້ ແຕ່ເຂົາຖິ້ມລະເບີດນີ້ ແມ່ຕູ້ນີ້ເປັນສາວແລ້ວບໍ່ຕອນນະ? ເປັນສາວແລ້ວ. ຊ່ຳແລ້ວບໍ່ນີ້ ຊ່ຳແລ້ວບໍ່ນີ້? ຊ່ຳນີ້. ເຂົາຖິ້ມລະເບີດເນາະ. ແມ່ຕູ້ລີ້ຢູ່ໃສຕອນນະ? ລີ້ຢູ່ໃສ ລີ້ຢູ່ໃສ? ຂຸດເຈາະຕ້ອງປລຸງ. ໂອ້ໂຫ ຂຸດຂຸມຢູ່. ໂດຍ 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 ເອົາ ໂອເຄ ເຮົາເມືອປະໄດ້ເດີ. ໂດຍ ຢູ່ດີມີແຮງ. ຢູ່ດີມີແຮງ. ໂດຍ ເອົາ ພີ່ນ້ອງເອີຍເນາະ ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍເນາະ ໃຫ້ນ້ອງປັອບເພິ່ນພາມາ ອັນ ມາແຕ່ເກົ່າກະບໍ່ໄດ້ຄິດເຫັນຍ້ອນຫຍັງພີ່ນ້ອງເນາະ ຍ້ອນວ່າຄິດວ່າລາວອັນນີ້ແຫຼະ ເວົ້າຂໍໂທດນຳ ແຕ່ວ່າລາວຍັງແຂງແຮງດີຢູ່. ໂອ້ຍ ບຸນຫຼາຍຂະໜາດເລີຍພີ່ນ້ອງເນາະ. ໄດ້ມາເຮັດບຸນນຳແມ່ຕູ້ມື້ນີ້ ຜູ້ເຖົ້າ ວັນສິນຊ້ຳມື້ນີ້ກໍໄດ້. ເອົາ ໃຫ້ລາວໄດ້ຢູ່ດີມີແຮງ ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໂຊກໃຫ້ໝານ. ໄປລະ ໄປ ມີແຕ່ວ່າເມືອກ່ອນ ບາດນີ້ເຮົາໄປ. ສະບາຍດີປ້າລຸງແດ່ເດີ. ໂດຍ ໂດຍ ໄປແລ້ວພີ່ນ້ອງເອີຍ ສະບາຍດີເດີ.